ພີ່ນ້ອງ ອັນນີ້ເປັນໝາຍທີສອງເດີ ໝາຍທີໜຶ່ງໃສ່ແລ້ວບໍ່ມານີ້ ຢູ່ນີ້ຫຼັງໜຶ່ງ ກໍຄືເກົ່າລະ ຢູ່ຫັ້ນສອງຫຼັງ ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ ແຕ່ວ່ານົກຄຸມນີ້ຍັງຮ້ອງຢູ່ນະພີ່ນ້ອງເອີຍ ແຕ່ບໍ່ເຂົ້າ ແຕ່ບ່າວຈັນມາຕໍ່ນີ້ລອງເບິ່ງ ຊິເຂົ້າບໍ່ເຂົ້າກໍລອງເບິ່ງເນາະ ພີ່ນ້ອງເອີຍ ເບິ່ງນຳກັນ ຮ້ອງຢູ່ລຸ່ມນີ້ນະ ນີ້ໆ ປະມານປາຍໄມ້ໂຕນີ້ກາຍໄປໜ້ອຍໜຶ່ງນະພີ່ນ້ອງເອີຍ ແຖວນີ້ແຫຼະມັນຮ້ອງຫັ້ນນະ ເອົາ ກໍລອງເບິ່ງນຳກັນ ຊິໝານບໍ່ພີ່ນ້ອງເອີຍ ບ່າວຈັນຊິຕັ້ງກ້ອງໄວ້ເດີບາດນີ້ນະ ມາ ມາ ມາກິນເຂົ້ານຳ ໂອ້ຍ ພີ່ນ້ອງເອີຍ ຫານົກຄຸມກໍບໍ່ໄດ້ ມາກິນເຂົ້ານຳເອື້ອຍອ້າຍເຂົາພີ່ນ້ອງເອີຍ ເອົານະ ລອງເບິ່ງ ລອງເບິ່ງ ລອງເບິ່ງແຊບບໍ່ ເອົາ ໂອ້ ແຊບຢູ່ເນາະ ແຕ່ວ່າພີ່ນ້ອງຄັກຢູ່ເດ້ ແຊບຢູ່ ແຊບຢູ່ ເພາະວ່າຂອງທຳມະຊາດໃໝ່ໆເດ້ ແມ່ນ. ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ບ່າວຈັນອອກມາຮອດສະຖານທີ່ທີ່ວ່າຈະມາດັກນົກພີ່ນ້ອງເອີຍ ມາທາງອັນນ່າ ຟາມໝູຊີພີເຮົານີ້ແຫຼະ ແຕ່ບ່າວຈັນກໍອອກມາເນາະ ຕອນນີ້ກໍຍັງເຊົ້າຢູ່ ບັນຍາກາດຂອງເຮົາກໍ ຊ່ວງນີ້ກໍແມ່ນຝົນກໍຕົກແດ່ ແດດແດ່ພີ່ນ້ອງເອີຍ ແຕ່ພໍ່ແມ່ພີ່ນ້ອງກໍຍັງບໍ່ໄດ້ໄຖນາເທື່ອ ໄຖບາງບ່ອນກໍ ບາງຈຸດບາງບ່ອນກໍໄຖ ແຕ່ບໍ່ໄດ້ລົງເຂົ້າກ້າ ລົງເຂົ້າກ້າກໍຍັງບໍ່ໄດ້ ເຂົ້າກໍບໍ່ທັນໃຫຍ່ພີ່ນ້ອງເອີຍ ນີ້ ຍັງບໍ່ໄຖເທື່ອ ທາງຫຼັງເຮົານີ້ກໍໄດ້ ແຕ່ບ່າວຈັນມາເຫັນບັງເອີນ ເຫັນອັນພີ່ໆນ້ອງໆເຂົາ ເຂົາສວນແມງຄວກ ຈະພາພີ່ນ້ອງໄປເບິ່ງອັນນ່ານຳກັນກ່ອນພີ່ນ້ອງເອີຍເນາະ ເຂົາເຮັດຫຍັງແດ່ນະ ເຂົາໄດ້ບໍ່ ບໍ່ໄດ້ບໍ່ ກໍໄປເບິ່ງ ໄປລໍຕິດຕາມຮັບຊົມນຳກັນ ເຮົາຈັ່ງຈັກໜ້ອຍປະມານໜ້ອຍໜຶ່ງ ແລ້ວບ່າວຈັນຈະເຂົ້າໄປທາງປ່ານີ້ແຫຼະພີ່ນ້ອງເອີຍ ໄປຕໍ່ນົກຄຸມມື້ນີ້ນະ ເອົາຊິງມາຫ້າຫຼັງຄືເກົ່າພີ່ນ້ອງເອີຍ ຍັງຊ້ອນຢູ່ນະ. ມາຮອດແຕ່ເຊົ້າແລ້ວຫວາ ໂອ້ ນີ້ພີ່ນ້ອງ ກໍເພິ່ນກໍພໍໄດ້ຢູ່ໄດ໋ພີ່ນ້ອງ ທັງຫອຍທັງຫຍັງ ໂອ້ ທັງຫອຍທັງພວກນີ້ນະພີ່ນ້ອງເອີຍ ນັ້ນ ກໍມີຫຼາຍຢູ່ ນັ້ນ ລູກມັນກໍພໍໄດ້ກິນເນາະເອີຍເນາະ ແມ່ນ ນີ້ເບິ່ງແມ່ນີ້ ພີ່ນ້ອງມີຢູ່ໃດນະ ເຫັນບໍ່ພີ່ນ້ອງ ນີ້ໆ ອັນນີ້ປາເພິ່ນທີ່ວ່າເກັບໄປສົດໆໃໝ່ໆນະ ໂອ້ ເຮົາຍັງບໍ່ຮູ້ວ່າຈະມາຫາກິນແບບນີ້ຊ້ຳພີ່ນ້ອງເອີຍ ນີ້ໆໆ ນັ້ນ ອ້າຍເພິ່ນໄປຊ້ອນມາແຫຼະ ຂາຍບໍ່? ຂາຍ ຂາຍແນວໃດນີ້ນີ້? 300,000 ແມ່ນຊະບໍ່? ໂລ 300,000 ໃສ່ແລ້ວ ໂອ້ ອັນໃສ່ແລ້ວອັນຫວາ ໂດຍ ໄປສົ່ງຢູ່ໃສເນາະ? ບໍ່ໄດ້ເອົາໄປສົ່ງແຫຼະ ຂາຍນຳບ້ານນຳ ຂາຍນຳບ້ານນຳເມືອງ ຫຼືຜູ້ລະເລັກຜູ້ລະນ້ອຍໄປຈັ່ງຊີ້ຫວາ ແມ່ນໆ ໂອ້ ຊັ້ນກໍມາຫາກິນກໍດີລະບໍ່ ຊັ້ນກໍແພງນີ້ ຜູ້ໃດກໍ ຂ້ອຍຄິດວ່າໂລປະມານແສນປາຍນີ້ ຍັງຮອດ 300,000 ພຸ້ນນີ້ ພີ່ນ້ອງເອີຍ ເພິ່ນກໍໄດ້ໃນພວກໃໝ່ໆ ຫາເພິ່ນກໍຂໍອະນຸຍາດໄດ້ເດີ ນີ້ພີ່ນ້ອງເອີຍ ພີ່ນ້ອງເອີຍ ໂອ້ຍ ໂອ້ຍ ເປັນຕາງາມເດ້ ອັນນີ້ໂຄກອັນນ່າ ແມ່ນກົບໝົດແມ່ນບໍ່? ແມ່ນ ພີ່ນ້ອງເອີຍ ງາມແທ້ງາມວ່າພີ່ນ້ອງເອີຍ ນັ້ນ ຫາກິນໝານໆເດີ ໝານໆເດີ ຂໍໃຫ້ໝານໆ ໃຫ້ມັນໄດ້ຫຼາຍໆເດີ ນີ້ອ້າຍເພິ່ນເປັນຊ້ອນຢູ່ພຸ້ນລະພີ່ນ້ອງເອີຍ ບ່າວຈັນກໍຈະອອກໄປຢູ່ພຸ້ນລະພີ່ນ້ອງເອີຍ ຢູ່ເຈນາສຸດພຸ້ນລະ ຈະໄປຕໍ່ນົກຄຸມເບິ່ງກ່ອນວ່າຊິໝານບໍ່ໝານ ກໍມາລຸ້ນຕິດຕາມຮັບຊົມນຳກັນເນາະ ເພາະວ່າຮອບນີ້ກໍເປັນຮອບທີສອງແລ້ວ ຈະໝານຢູ່ບໍ່ ໄປເບິ່ງນຳກັນພີ່ນ້ອງ ໄປ ເຮົາຈະໄປຢູ່ແຈພຸ້ນກ່ອນພີ່ນ້ອງເອີຍ ໄປຕໍ່ເບິ່ງກ່ອນ ຊິໝານບໍ່. ດອນນີ້ຫັ້ນຫວາ ຢູ່ດອນນີ້ກັບດຽວນີ້ຈະໄປດອນຕົວນັ້ນ ນີ້ໆ ຢູ່ວ່າຫັ້ນ ສຸດແລ້ວຄ່ອຍໄປຢູ່ພຸ້ນ ດອນຕົວນັ້ນກໍໄປ ແຕ່ດອນນີ້ກໍມີນີ້ ດອນນີ້ຫັ້ນກໍ ແຕ່ວ່າຊຸດແລກ ຊຸດກ່ອນມາຕໍ່ຫັ້ນ ມີແຕ່ຮ້ອງຕອບກັນຢູ່ບໍ່ເຂົ້າເອີຍ ໄປ ເປັນໜອງໝົດລະພີ່ນ້ອງເອີຍ ມີນ້ຳແລ້ວໄດ໋ ດຽວນີ້ນ້ຳຫຼາຍລະ ຕື່ມປະມານອາທິດຈະມານີ້ກໍເຂົາກໍຈະໄຖນາລະພີ່ນ້ອງເອີຍ. ໂອ້ ພີ່ນ້ອງ ເປັນຕາມາຊ້ອນຢູ່ໃດ໋ ກໍພໍໄດ້ກິນຢູ່ ໃນນາຕົວນີ້ເຂົາໄຖແລ້ວໄດ໋ພີ່ນ້ອງເອີຍ ນີ້ ຕົວນີ້ເພິ່ນໄຖແລ້ວ ແຕ່ບ່າວຈັນຍ່າງມາຕົວນີ້ຍັງບໍ່ໄດ້ໄຖເທື່ອ ພີ່ນ້ອງ ກຳລັງຍ່າງເຂົ້າມາເດ້ ບ່າວຈັນໃສ່ໝໍ້ໄຟນະນີ້ ເບິ່ງເອົາ ພີ່ນ້ອງເອີຍ ຍ່າງເຂົ້າມາດອນນີ້ພີ່ນ້ອງ ດຽວນີ້ ໂອ້ ນີ້ໆ ດອນນີ້ເນາະ ແມ່ນໆໆ ຊິລອງຕໍ່ດອນນີ້ເບິ່ງກ່ອນ ມັນປ່າແບບຊາງໆໄວ້ນະ ອໍ ເຂົ້າໄປດອນນີ້ກ່ອນ ດອນທາງຫຼັງນີ້ພີ່ນ້ອງ ກໍບໍ່ຮູ້ວ່າຈະມີບໍ່ເນາະ ເປັນດອນໄວ້ນະ ຊຸດແລ້ວບ່າວຈັນຕໍ່ຢູ່ພຸ້ນ ແຕ່ວ່າດຽວນີ້ຈະມາບ່ອນນີ້ເບິ່ງກ່ອນ. ບໍ່ ນົກຂຸມເຮົານີ້ນະ ຕໍ່ບ່ອນແຕນໆນີ້ແຫຼະ ແປັບດຽວເນາະ. ໄປ ເຂົ້າໄປນີ້ເບິ່ງກ່ອນ. ຊິລອງຕໍ່ບ່ອນນີ້ເບິ່ງກ່ອນ. ຢູ່ນີ້ກໍມີນ້ຳ ນີ້ ຊິຕໍ່ນີ້ກ່ອນ. ເອົາ ພີ່ນ້ອງ ຂໍອະນຸຍາດ ອັນນ່າ ເຄຍໆ ກໍຕໍ່ບ່ອນນີ້ລອງເບິ່ງກ່ອນ. ບ່າວຈັນຈະຕໍ່ຢູ່ນີ້ນະພີ່ນ້ອງເອີຍ ແຕ່ວ່າກົງກັນຂ້າມເດ້ ທາງນັ້ນກໍຈະເປັນເສັ້ນທາງເດ້ ນີ້ໆ ເສັ້ນທາງຢູ່ນີ້ນະ ບ່າວຈັນຕໍ່ຢູ່ບ່ອນນີ້ນະ ນີ້ ເຄຍໆໄວ້ລະພີ່ນ້ອງ ບ່າວຈັນເຄຍໄວ້ລະນີ້ ເຄຍຢູ່ນີ້ ແລ້ວກໍຢູ່ໝ່ອງນີ້ແດ່ ແລ້ວກໍໝ່ອງນີ້ແດ່ ພີ່ນ້ອງເອີຍ ແລ້ວກໍໝ່ອງນັ້ນພີ່ນ້ອງ ແລ້ວກໍແຈນັ້ນນີ້ ພີ່ນ້ອງ ນີ້ ບ່າວຈັນເຄຍໆໄວ້ຫັ້ນນະ ຈະຕໍ່ນີ້ ເອົາມາຫ້າຫຼັງຄືເກົ່າເດ້ ນີ້ ຊິງເຮົານີ້ ນີ້ ຢູ່ຖົງນີ້ ນີ້ເນາະ ຕົວໜຶ່ງຢູ່ນີ້ພີ່ນ້ອງ ເອົາ ຂໍອະນຸຍາດໃສ່ກ່ອນເດີ. ພີ່ນ້ອງ ນົກຂຸມຮ້ອງຢູ່ແຖວນັ້ນພີ່ນ້ອງເອີຍ. ບ່າວຈັນຕໍ່ຢູ່ນີ້ ແຕ່ວ່າມັນຈະມາ ມັນຢູ່ໃກ້ໆນີ້ແຫຼະ ມັນບໍ່ໄດ້ໄກດອກ ນີ້ໆ ຢູ່ບ່ອນນີ້ແຫຼະ ຂ້າມທາງນີ້ໄປໜ້ອຍໜຶ່ງ ແຕ່ຈະລອງເບິ່ງເນາະ ຕໍ່ຢູ່ນີ້ເນາະ ບ່າວຈັນຂໍອະນຸຍາດຕັ້ງເຄື່ອງສຽງກ່ອນເດີ. ເອົາ ພີ່ນ້ອງ ອັນນີ້ເປັນໝາຍທີສອງເດີ ໝາຍທີໜຶ່ງໃສ່ແລ້ວບໍ່ມານີ້ ຢູ່ນີ້ຫຼັງໜຶ່ງ ກໍຄືເກົ່າລະ ຢູ່ຫັ້ນສອງຫຼັງ ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ ແຕ່ວ່ານົກຂຸມນີ້ຍັງຮ້ອງຢູ່ນະພີ່ນ້ອງເອີຍ ແຕ່ບໍ່ເຂົ້າ ແຕ່ບ່າວຈັນມາຕໍ່ນີ້ລອງເບິ່ງ ຊິເຂົ້າບໍ່ເຂົ້າກໍລອງເບິ່ງເນາະ ພີ່ນ້ອງເອີຍ ເບິ່ງນຳກັນ ຮ້ອງຢູ່ລຸ່ມນີ້ນະ ນີ້ໆ ປະມານປາຍໄມ້ໂຕນີ້ກາຍໄປໜ້ອຍໜຶ່ງນະພີ່ນ້ອງເອີຍ ແຖວນີ້ແຫຼະມັນຮ້ອງຫັ້ນນະ ເອົາ ກໍລອງເບິ່ງນຳກັນ ຊິໝານບໍ່ພີ່ນ້ອງເອີຍ ບ່າວຈັນຊິຕັ້ງກ້ອງໄວ້ເດີບາດນີ້ນະ. ສະບາຍດີພີ່ນ້ອງ ພີ່ນ້ອງ ໄປ ຈະໄປເບິ່ງກ່ອນພີ່ນ້ອງເອີຍ ຈັກຈະເຂົ້າບໍ່ເຂົ້າ ບໍ່ໝານບໍ່ໝານ ກໍຂໍຝາກກຳລັງໃຈແດ່ເດີພີ່ນ້ອງ ນົກຂຸມນີ້ບໍ່ມີນະບໍ່ວ່າ ແຕ່ວ່າຂໍແນະນຳຈາກ FC ເບິດສູ່ຜູ້ສູ່ຄົນນະ ຊ່ວງນີ້ແມ່ນເປັນນຳອັນນ່າ ນົກຍັງບໍ່ທັນຫ້າວບໍ່ ເພາະວ່າເຂົາກຳລັງໄຖນາຫວ່ານເຂົ້າກາກ ເຂົ້າຍັງບໍ່ທັນໃຫຍ່ ມັນຍັງບໍ່ທັນສູງນະ ກໍເລີຍວ່ານົກຂຸມນີ້ຮ້ອງຢູ່ພີ່ນ້ອງ ແຕ່ວ່າຊິເຂົ້າບໍ່ເຂົ້າກໍໄປເບິ່ງນຳກັນໄປພີ່ນ້ອງເອີຍ ເຂົາເຈົ້າກໍຍ່າງອອກມາເລີຍເດ້ ຮ້ອງຢູ່ພີ່ນ້ອງ ນີ້ໆໆໆ ໂອ້ ພີ່ນ້ອງເອີຍ ບໍ່ເຂົ້າເວີຍ ນີ້ ຢູ່ນີ້ຫຼັງໜຶ່ງ ຢູ່ຫັ້ນຫຼັງໜຶ່ງ ຢູ່ຫັ້ນສອງຫຼັງ ກໍບໍ່ເຂົ້າພີ່ນ້ອງເອີຍ ໂອ້ຍ ຫຼັງນີ້ກໍບໍ່ເຂົ້າ ເອີ ນົກຂຸມຮ້ອງຢູ່ໃກ້ໆນີ້ນະ ແຕ່ວ່າບໍ່ມາພີ່ນ້ອງເອີຍ ແມ່ນຫຍັງເນາະ ຂໍຝາກຄອມເມັນໃຫ້ແດ່ເດີພີ່ນ້ອງເອີຍ ກໍເໝາະສົມຢູ່ພີ່ນ້ອງ ສະຖານທີ່ນີ້ແມ່ນເໝາະສົມດັກນົກຂຸມນີ້ ແຕ່ວ່າກໍດັກຢູ່ຫົວໄຮ່ປາຍນາແບບນີ້ລະ ເອົາ ຝາກກຳລັງໃຈເດີພີ່ນ້ອງເອີຍ ຕໍ່ສອງໝາຍແລ້ວ ອັນນີ້ເປັນໝາຍທີສອງລະ ບໍ່ໝານນະພີ່ນ້ອງ ຝາກກຳລັງໃຈເດີພີ່ນ້ອງເອີຍ ເບິ່ງແລ້ວກໍຝາກໄລຝາກແຊນຳແດ່ພີ່ນ້ອງ ບໍ່ໝານ ບໍ່ໝານ ບໍ່ເຂົ້າພີ່ນ້ອງເອີຍ ນົກຂຸມນີ້ບໍ່ມີກໍບໍ່ວ່າ ຮ້ອງຢູ່ພີ່ນ້ອງ ແຕ່ນົກຂຸມບໍ່ມາ ເປັນຈັ່ງໃດວະ ເອົາ ຄລິບນີ້ກໍຂໍຝາກເປັນກຳລັງໃຈ ບ່າວຈັນກໍຈະເກັບອັນນ່າ ບ້ອງຊິງເຮົາກ່ອນ ແລ້ວກໍກັບເຮືອນກ່ອນ ສອງໝາຍແລ້ວ ແດດຮ້ອນເດ້ ພໍຢາກເຂົ້າເດ້ ບໍ່ທັນມານີ້ ຢູ່ແຖວພີ້ແຫຼະພີ່ນ້ອງເອີຍ ຫຼືເປັນນຳເຄື່ອງສຽງບໍ່ກໍບໍ່ຈັກ ຫຼືເປັນແນວໃດກໍບໍ່ຈັກເນາະພີ່ນ້ອງເອີຍ ໝາຍກໍເໝາະສົມທີ່ສຸດພີ່ນ້ອງເອີຍເນາະ ເອົາ ຂອບໃຈເດີ ເຂົ້າມາຮັບຊົມ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມກັນເດີ ບາຍບາຍ ພໍ້ກັນຄລິບຕໍ່ໄປອີກພີ່ນ້ອງເອີຍ ບາດໜ້າຈຶ່ງຈະມາລົງໃໝ່ ນົກຂຸມກໍມີຢູ່ແຫຼະ ອືດໆໆຢູ່ນີ້ ເອົາ ບາຍບາຍ ບ່ອນລົດຈັກລະ ເຮົາຈະໄປເບິ່ງນຳເອື້ອຍເຂົາອີກກ່ອນ ນຳເອື້ອຍເຂົາ ນຳອ້າຍເຂົາເບິ່ງກ່ອນ ໂອ້ ຕໍ່ນົກຂຸມກໍບໍ່ໝານ ພີ່ນ້ອງເອີຍ ມາແຕ່ຫົວນີ້ລະ ຕາຍ ຕາຍ ພີ່ນ້ອງເອີຍ ເພິ່ນໄດ້ຫຼາຍເອົາແທ້ວ່າ ນັ້ນໆໆ ໂອ້ຍ ເປັນຕາດີຊ້ອນຢູ່ໄດ໋ເນາະ ນັ້ນ ເຫັນບໍ່ພີ່ນ້ອງເອີຍ ນີ້ ເມື່ອກີ້ກໍມານີ້ ນີ້ເພິ່ນໄດ້ຫຼາຍແລ້ວ ໂທ້ໆໆໆ ໂຄກຫຼາຍບໍ່ຫຼາຍນີ້ ໄດ້ຫຼາຍໂລແລ້ວບໍ່? ຈັ່ງວ່ານີ້ແຫຼະ. ເບິ່ງ ຂໍອະນຸຍາດເບິ່ງແດ່ ເບິ່ງແດ່. ໂອ້ ບໍ່ເຄີຍເຫັນຈັກເທື່ອດອກ ເຫັນແຕ່ເຈົ້າມື້ນີ້ແຫຼະ ມາສວນລະເຫັນຫັ້ນນະ. ຫຼາຍປີແລ້ວເດ້ ພີ່ນ້ອງ ນີ້ ຫາກໍປີດຽວນີ້ລະ. ຕາຍ ພີ່ນ້ອງເອີຍ ນີ້ຖູສີນ້ອຍກໍຈະເຕັມແລ້ວ ພີ່ນ້ອງເຫັນບໍ່? ຖ່າຍໃກ້ໆໃຫ້ພີ່ນ້ອງເບິ່ງກ່ອນ. ປາດໂທ້ ໂທ້ ໂທ້ ນັ້ນ ຢູ່ນີ້ກໍຍັງຄຸອີກ. ໂອ້ ພີ່ນ້ອງ ຫອຍຕີນບາດ ນັ້ນ ພີ່ນ້ອງເອີຍ ຫອຍສະຫຼີກໍບັກຫຼາຍໆ ນີ້ກະຊານີ້ ປາ ເຮົາກໍເປັນ ມື້ແລງເປັນຕຳມາສວນໄດ້ຊ່ຳນີ້ກໍຢ່າແລ້ວນະ ພໍໄດ້ໝົກມື້ແລງນີ້ນີ້. ໂອ້ ໝານໆໆໆ ໂອ້ ຄັກຫຼາຍ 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 ພີ່ນ້ອງເອີຍ. ໂອ້ ປ່ຽນວິທີໃໝ່ມາຫາກິນແບບນີ້ກ່ອນ ພີ່ນ້ອງເອີຍ ຕໍ່ນົກຂຸມກໍບໍ່ໝານ. ໂອ້ ພີ່ນ້ອງເອີຍ ອັນບັນຍາກາດກໍບັກດີໆ ພີ່ນ້ອງເອີຍ ຢູ່ທົ່ງຢູ່ ນີ້ຢູ່ພຸ້ນແຫຼະ ບ່າວຈັນໄປຕໍ່ນົກຂຸມ. ເອົາ ໝານເດີ ໝານເດີ ຈັ່ງຈະຊ້ອນຕົວໄດ້ເນາະ. ຫັ້ນ ອ້າຍເພິ່ນໝົກ ສົມພໍເພິ່ນດັງໄຟເພິ່ນໝົກ ພີ່ນ້ອງ ໄດ້ເປັນຕາແຊບ ພີ່ນ້ອງເອີຍ. ໝົກຕອງ ຕາຍ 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 ໄດ້ໝົກໃສ່ໃບໄມ້ ໝົກໃສ່ຕອງ ແຕ່ຢູ່ທຳມະຊາດ ເຮົາກິນທຳມະຊາດ ພີ່ນ້ອງເອີຍ. ອັນນີ້ຂອງທຳມະຊາດ ຫາຢູ່ຫາກິນ ມັນຄັກ ມັນຄັກ. ເປັນຕາແຊບຢູ່ເດ້ເນາະ ນີ້ ບໍ່ໄດ້ໃສ່ຫຍັງເດ້. ແມ່ນໆໆໆ ເອົາແກ້ວຈ້ຳໃສ່ເອົາ ມັນບໍ່ມີ ແນວໃສ່ ເອີຍ. ໂອ້ ຂອງທຳມະຊາດເອົາໂລດແຫຼະ ຄັກລະບໍ່. ປາດ ງົວ ສະອອນອັນນ່າ ຄະໂລໂຄກນີ້ນະ ນີ້ພີ່ນ້ອງ ນີ້ເບິ່ງແດ່ນີ້ ເຫັນບໍ່ພີ່ນ້ອງເອີຍ. ມີແຕ່ເອື້ອຍເຂົາຄົນດຸໝັ່ນໝົດເດ້ ເພິ່ນມາຫາຢູ່ຫາກິນ ອ້າຍເຂົາຫັ້ນ. ຂໍອະນຸຍາດເດ້ ອັນພວກອ້າຍຢູ່ຊຳເໜືອຫວາ? ເພິ່ນມາຊື້ດິນຢູ່ນີ້. ຍັງວ່າແຕ່ກີ້ຢູ່ຊຳເໜືອຕິ? ເອີ ນຳເພິ່ນເດ້ ເພິ່ນຢູ່ໃສ? ຢູ່ຫຼັກ 20 ຄຳເກີດ. ເອີ ບໍ່ ຟັງສຽງປາກຄືແຕ່ຄົນຊຳເໜືອເຮົາຊັ້ນລະ. ດຽວຄົນຊຳເໜືອ. ແມ່ນໆ ເວົ້າແບບສຽງຢາກອອກຄືຊຳເໜືອເຮົາ. ນີ້ຫອຍສະຫຼີນີ້ກໍບັກຫຼາຍໆ ຕຸ້ຍໆ ຢູ່ແຖວເຮືອນຫັ້ນກໍມີ ຂ້ອຍກໍຢູ່ແຄມນາຫັ້ນແຫຼະ ເຮືອນກໍໄດ້. ແຕ່ເຮົາບໍ່ໄດ້ເຮັດແບບຄືຈຸເອື້ອຍອ້າຍນີ້ນະ. ນີ້ເພິ່ນກຳລັງຮັບປະທານອາຫານພີ່ນ້ອງ ໃຫ້ແຊບໆເດີ. ອາຫານບ້ານນອກ. ເດີໆໆ ແຊບໂລດ ແຊບໂລດ. ນີ້ ພີ່ນ້ອງ ເບິ່ງ ເບິ່ງ ເຮົາກໍຊິມເບິ່ງຈັກບາດເບິ່ງເດີ ຊິມໜ້ອຍໜຶ່ງກ່ອນພີ່ນ້ອງ. ເອີ ເພິ່ນກິນເຂົ້າ ເຮົາກໍນັ່ງຊິມນຳເພິ່ນເບິ່ງກ່ອນພີ່ນ້ອງເອີຍເນາະ. ຂໍໂທດອະໄພເດີພີ່ນ້ອງເດີ. ມາ ມາ ມາກິນເຂົ້ານຳ. ໂອ້ຍ ພີ່ນ້ອງເອີຍ ຫານົກຂຸມກໍບໍ່ໄດ້ ມາກິນເຂົ້ານຳເອື້ອຍອ້າຍເຂົາພີ່ນ້ອງເອີຍ. ເອົານະ ລອງເບິ່ງ ລອງເບິ່ງ ລອງເບິ່ງແຊບບໍ່? ເອົາ ໂອ້ ແຊບຢູ່ເນາະ. ແຕ່ວ່າພີ່ນ້ອງຄັກຢູ່ເດ້. ເອີ ແຊບຢູ່ ແຊບຢູ່ ເພາະວ່າຂອງທຳມະຊາດໃໝ່ໆເດ້. ແມ່ນ ຄັກໆໆໆ ພີ່ນ້ອງ. ມາແຕ່ເຊົ້າແລ້ວເນາະ. ຂ້ອຍເດີ ຂ້ອຍໄປຮອດຢູ່ຫຼັງເຮືອນ ຢູ່ຫຼັງເຮືອນກໍມີທົ່ງນາຄືກັນ. ມີທົ່ງນາແລ້ວ ແບບປີນີ້ເຂົາບໍ່ໄຖ ແຕ່ລະປີເຂົາກໍໄຖລະ ເປັນແບບນີ້ແຫຼະ. ມັນ ເຈົ້າກໍບໍ່ໄດ້ສອນເບິ່ງ ຕັ້ງແຕ່ມາຢູ່ຫັ້ນ 9 ປີ 10 ປີກໍບໍ່ໄດ້ສອນຈັກບາດເລີຍ. ນີ້ກໍຫາປີດຽວນີ້ແຫຼະ. ບໍ່ຮູ້ວ່າດຽວນີ້ມີເຫັນເຈີເອື້ອຍອ້າຍແລ້ວກໍ ໂອ້ ຄືວ່າ ເປັນຕາສະອອນຢູ່. ກາຍນີ້ກໍບໍ່ໄດ້ສອນນາປີນີ້. ແຊບໆ ເອົ້າ ໂດຍ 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 ໂດຍ. ນີ້ພີ່ນ້ອງ ມາ ມາແຊບໆນຳກັນພີ່ນ້ອງເອີຍ. ແຊບໆ ບໍ່ ຈະກິນບໍ່ນັ້ນນະ? ກິນນ້ຳຂາວກິນບໍ່? ຕົວໃດເກາະ? ເຫຼົ້າ ເຫຼົ້າຂາວຫວາ? ເອີ ໂອ້ ມີເຫຼົ້າຂາວຫວາ? ກິນຢູ່ບໍ່? ເອີ ໂອ້ ເອົາຈັກຈອກແມ່ ແກ້ຄາວ. ໂອ້ ມີເນາະ. ກໍມັກຢູ່ ກິນຢູ່ ຫາກບໍ່ກິນຫຼາຍ ກິນພໍອັນນ່າ ຫອມສົບຫອມປາກຢູ່ດອກ. ໂອ້ຍ ໝ່ອງປອດໄພຫຼາຍ. ເອີ ຂ້ອຍກໍໄປຮອດຢູ່ເຈນັ້ນ ມັນສຸດແລ້ວກໍມາຕໍ່ຢູ່ນີ້ກໍ ນົກຂຸມມີບໍ່ເຂົ້າ ແຕ່ວ່າບໍ່ຮູ້ວ່າມັນເປັນແນວໃດ ລະດູນີ້ໃນລະດູເທື່ອ. ເຂົ້າແຊບໝົດແອບ. ເອີ. ໂອ້ ນີ້ພີ່ນ້ອງ ກິນອັນນີ້ໃສ່ກິນເຂົ້າແຊບ. ກິນດິ. ຕ້ອງມີຜັກຫອມ ຜັກອີ່ຕູ. ມີແຕ່ໂຄກເລີຍເນາະ ອັນ ເພາະວ່າມັນນ້ຳບໍ່ໄດ້ຖ້ວມ ກຸ້ງກໍບໍ່ມີເລີຍເນາະ. ກຸ້ງກໍມີຢູ່ ບໍ່ຫຼາຍ ເນາະ. ໂອ້ ຂອບໃຈ ຂອບໃຈ ພີ່ໆນ້ອງໆ ຂໍອະນຸຍາດເດີພີ່ນ້ອງເດີ ດຽວຂໍອະນຸຍາດຍົກຈອກກ່ອນ ແອລກໍຮໍນີ້ນະ ແກ້ຄາວກ່ອນພີ່ນ້ອງ ພໍກິນເຂົ້າແຊບ ກິນຕອນສວາຍນີ້ແຫຼະ ປະມານ11 ໂມງ 12 ໂມງແລ້ວໄດ໋ພີ່ນ້ອງ ປະມານນີ້ນະ. ໂອ້ ເຫຼົ້າທາງເໜືອເຮົາຕິນີ້. ເອີ ເຫຼົ້າທາງເໜືອ. ໂລ ກະໄທເໜືອເຮົາເອງ ໂຕມານີ້ ໄປຊຳເຕີນະ ໄປຊຳເຕີໄດ້ຕົ້ມເຫຼົ້າຢູ່. ເອົາໂຮມຕອນນຳເພິ່ນພີ່ນ້ອງເອີຍ ເພິ່ນໝານໂຄກຫຼາຍພີ່ນ້ອງ. ໂອ້ ກະແຊບດີ. ໂອ້ ເຫຼົ້າແອລກໍຮໍກະໃສ່ໃບຈອກນຳພີ່ນ້ອງ. ຂອບໃຈ ຂອບໃຈ. ອັນ ໄປຜົ້ງສາລີຫຼາຍປີແລ້ວ. ຕັ້ງແຕ່ 93 ພຸ້ນ. ໂອ້ 93 ໂອ້ ຫຼາຍປີແລ້ວຂ້ອຍມານະ. ເອົາມາ ຮອບສອງເດີພີ່ນ້ອງ. ແຊບ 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 ກິນເຂົ້າອີ່ມບໍ່ໄດ້ກິນຫຍັງເລີຍ. ໂອ້ ຄັກໆໆ ກິນເຂົ້າປາສາມັກຄີພີ່ນ້ອງເອີຍ. ເຫຼົ້າເໜືອ ເຫຼົ້າຜົ້ງສາລີ. ເອີ ດີ ເຫຼົ້າສີຂຽວ. ໂອ້ ເຫຼົ້າຜົ້ງສາລີນີ້ ເຫຼົ້າສີຂຽວໄດ໋. ສີຂຽວ. ເອີ ຄັກໄດ໋ ແຕ່ວ່າສີຂາວກໍມີ. ສ່ວນຫຼາຍຢູ່ນະຄອນຫຼວງເຮົານະ ເຂົາມັກອັນນະ ໂຕສີຂຽວຫັ້ນ. ເພາະຢູ່ພຸ້ນເຂົາຈະມັກອັນໂຕຂາວ ເຂົາວ່າໂຕຂຽວນະ ມັນອັນແບບວ່າເຂົາໃສ່ສີເອົາຫັ້ນນະ. ງົວນີ້ງົວບັກຕີບ. ເອົາ ຂອບໃຈພີ່ນ້ອງ ບາຍບາຍ ພໍ້ກັນຄລິບຕໍ່ໄປເດີພີ່ນ້ອງເດີ. ອຳລາພາຈາກກ່ອນ ເບິ່ງແລ້ວກໍຝາກໄລຝາກແຊນຳອ້າຍນຳເອື້ອຍນຳພີ່ນຳນ້ອງເດ້ພີ່ນ້ອງເອີຍເນາະ. ໄປທາງໃດຖ້າວ່າຮອດຈອດເຖິງແລ້ວກໍມີເວລາກໍມາຢ້ຽມຢາມຖາມຂ່າວນຳເພິ່ນແດ່ ເພິ່ນກໍຢູ່ທີ່ເພິ່ນພີ່ນ້ອງເອີຍເດ້. ນັ້ນໆໆ ພີ່ນ້ອງເນາະ ເພິ່ນກໍຢູ່ໃກ້ໆນີ້ລະ. ບ່າວຈັນເຄີຍມາຫາຢູ່ຫາກິນ ກໍມາພໍ້ພີ່ນ້ອງ ເພິ່ນກໍດີໃຈໄດ໋ພີ່ນ້ອງ ເພິ່ນກໍໃຈດີຢູ່ ໃຫ້ກິນເຂົ້າກິນນ້ຳກິນເຫຼົ້າກິນ ເອົາ ເພິ່ນລະພີ່ນ້ອງເອີຍ. ເອົາ ບາຍບາຍ ພໍ້ກັນຄລິບຕໍ່ໄປ. ສະຫວັດດີຄັບພີ່ນ້ອງ.